ຄົນບ້າຫຍັງກິນນ້ຳສອງຈອກ ຄົນບ້າຫຍັງກິນນ້ຳສອງຈອກ. ອາຈານສອນແລ້ວຢາກນອນຫັ້ນນະ ລະລັກແບບອາຈານມາກິນຫຍັງ ຄິດວ່າໃຜຢາກມາກິນແຕ່ນ້ຳຫວານກໍມາໂລດ. ຄັນບໍ່ຈື່ກໍຖາມຈ້າ. ສະບາຍດີເນາະ ມື້ນີ້ພົບກັບພວກເຮົາລາຍການແຊບຊອຍ ມື້ນີ້ເປັນ EP ທຳອິດນັ້ນເອງເນາະ. ສຳລັບມື້ນີ້ເຮົາຈະພາທຸກຄົນມາຮູ້ຈັກກັບຮ້ານອາຫານຫ້າຮ້ານທີ່ວ່າຢູ່ ຄວສ ທີ່ວ່າຖືກຈັດອັນດັບ ແລ້ວກໍກາລັນຕີມາແລ້ວຈາກກູຈະ ເນາະ. ດຽວເຮົາພາກັນໄປເລີ່ມຈາກຮ້ານທຳອິດກັນກ່ອນ ໄປ. ແລ້ວຕອນນີ້ກໍມາຮອດຮ້ານເປັນທີ່ຮຽບຮ້ອຍແລ້ວເນາະ ຊື່ວ່າຮ້ານ ບໍ່ມີຊື່ຈ້ະ. ເອົາຈັ່ງຊີ້ ມາຢູ່ໃສເກາະ? ພາກວິຊາຂົວທາງ ແລ້ວກໍຂົນສົ່ງ ຍ່າງມາເລີຍກໍຊິເຫັນນີ້ ເບິ່ງ ໂອເພິ້ນກາຟອກກາເຟ ກໍວ່າກັນໄປ ໄປເຂົ້າມາ. ແລ້ວຕອນນີ້ອາຫານກໍມາເປັນທີ່ຮຽບຮ້ອຍແລ້ວນະຈ໊ະ. ແລະຈັ່ງຊີ້ ຮ້ານນີ້ລາຄາເລີ່ມຕົ້ນພຽງແຕ່ 10,000 ກີບ ແລ້ວກໍອາຫານຕາມສັ່ງມີເບິດທຸກຢ່າງ ຍົກເວັ້ນແຮມເບີເກີກັບພິດຊາ. ຢາກກິນຫຍັງມາສັ່ງຮ້ານນີ້ເລີຍ. ແລະຕອນນີ້ ນີ້ເລີຍກໍຄືເມນູຂຶ້ນຊື່ຢູ່ຮ້ານເນາະ ກະຫຼີ່ໄກ່ ໄດ້ເຫັນກະຫຼີ່ນະຈ໊ະ. ແລ້ວກໍຍັງຈະມີແກງເຜັດງົວ ດຽວຊິກິນໃຫ້ເບິ່ງ. ໂອ້. ຄຸງໄມ ແລະອີກອັນໜຶ່ງລືມບອກ ນ້ຳຟຣີຈ້າ. ເອົາດີໆ ຢູ່ຮົ້ວມະຫາໄລອະ ລາຄານີ້ນະຄືເລີດ ຕ້ອງມາ. ດຽວກິນໃຫ້ເບິ່ງ. ຢາກຮູ້ແມ່ນບໍ່? ເອົາດີໆ ກໍຄືກະຫຼີ່ຫັ້ນແຫຼະ ຄິດອອກບໍ່? ຄັນຢາກກິນກະຫຼີ່ກໍຄືມາຮ້ານນີ້ ແຊບ. ແລ້ວກໍມີໝູ ຕອນແມ່ນບໍ່? ມີໝູ ມີໄກ່ ມີງົວ ຄືຢາກກິນຫຍັງສັ່ງໄດ້ເລີຍ. ທະເລກໍມີ. ແຊບໆ ອັນນີ້ ດຽວເດີ ໄປຊີມອັນນີ້ອີກ ແກງເຜັດ. ວາງໄມກ່ອນເດີ ບໍ່ມີມື. ສະຫຼຸບລະ ຜັດເຜັດຢືນໜຶ່ງ ຜູ້ໃດມາກໍຄືຕ້ອງໄດ້ສັ່ງຜັດເຜັດ ກະຫຼີ່ກໍຄືຕ້ອງໄດ້ສັ່ງ ສອງອັນນີ້ ອັນໃດກໍໄດ້ ກໍຄືອັນນີ້ຫັ້ນ ອັນນີ້ມັກ ອັນນີ້ມັກແກງເຜັດ ແຊບ. ແລ້ວກໍລາຄາ 15,000 ກີບ ມີນ້ຳໃຫ້ກິນພ້ອມ. ຜ່ານ. ໄປຮ້ານທີສອງຈ້ະແມ່. ມີນ້ຳຫວານອີກແມ່ນບໍ່? ລືມບອກ ຮ້ານນີ້ນ້ຳຫວານຟຣີນະຈ໊ະ. ເອົາມາເລີຍແມ່. ອັນນີ້ນ້ຳຫວານຫຍັງເກາະ? ນ້ຳຫວານເຂົ້າຮາງໃສ່ໝາກອຶ. ຢູ່ຮ້ານນີ້ຫັ້ນນະ ນ້ຳຫວານເຂົາເຈົ້າຊິປ່ຽນທຸກມື້ ແລ້ວກໍຟຣີ. ຄິດວ່າໃຜຢາກມາກິນແຕ່ນ້ຳຫວານກໍມາໂລດ ຄັນບໍ່ອາຍ. ເວົ້າຢອກ ສາມາດມາກິນໄດ້ແຫຼະ. ຢືນໜຶ່ງຮ້ານນີ້ ຕ້ອງມາຈ້ະແມ່. ຮ້ານອາຫານມະຫາວິທະຍາໄລ ຄວສ ຢູ່ພາກວິຊາຂົວທາງ ແລ້ວກໍຂົນສົ່ງ ມານະຈ໊ະ ມາເລີຍ. ດຽວຊິວ່າຂີ້ຕົວະນະ ຊິວ່າ ອຸ້ຍ ພວກນີ້ເຂົາເຈົ້າຈ້າງ ບໍ່ເວົ້າແທ້. ມື້ນີ້ຊິພາໄປສຳພາດຄົນທີ່ມາກິນ. ດຽວເຮົາຊິຖາມ ເຈົ້າມາກິນຮ້ານນີ້ດຸບໍ່? ສາມມື້ ເອີຍ ສາມເທື່ອຕໍ່ອາທິດເນາະ. ສາມເທື່ອຕໍ່ອາທິດກໍດຸແຫຼະເນາະ. ແຊບແມ່ນບໍ່? ແຊບແທ້ແມ່ນບໍ່ຮ້ານນີ້? ແທ້. ແລ້ວກໍແຊບແທ້ ແລ້ວກໍນ້ຳຫວານຟຣີອີກແມ່ນບໍ່? ໂອ້ຍ ນີ້ແຫຼະ. ສະຫຼຸບວ່າມາຍ້ອນອາຫານແຊບ ຫຼື ນ້ຳຫວານຟຣີ? ນ້ຳຫວານ ເນາະ. ອັນນີ້ບໍ່ໄດ້ຄິດຕົວະ ນ້ຳຫວານນີ້ມາເທື່ອໃດກິນຕະຫຼອດ. ແມ່ນບໍ່? ອາຮະ ດຽວຈັກໜ້ອຍກໍວ່າຄົນດຽວ ກໍວ່າຄິດຕົວະອີກ ໄປຄົນທີສອງ ເວົ້າແທ້ ຊິສຳພາດເບິດຮ້ານມື້ນີ້ນະ. ຜູ້ສາວ ຂ້ອຍເອົາປຸ້ມຈະອອກກ່ອນເດີ ຂ້ອຍບໍ່ໄດ້ນັ່ງ. ເຈົ້າວ່າແຊບບໍ່ຮ້ານນີ້? ໂອ້ຍ ໂຄດແຊບເລີຍ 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 ມາເກືອບທຸກມື້ເພິ່ນມາ. ແມ່ນບໍ່? ໂດຍ. ລະຖາມອີກຄຳຖາມໜຶ່ງ ມາຍ້ອນອາຫານແຊບ ຫຼື ນ້ຳຫວານຟຣີ? ໂອ້ຍ ຢ່າງເດັ່ນກະອາຫານ ນ້ຳຫວານຟຣີ. ນ້ຳຫວານຟຣີ. ບໍ່ດອກເນາະ ເວົ້າຫຍອກຊື່ໆ ຄັນມາອີ່ຫຼີກະອາຫານແຊບນັ້ນແຫຼະ ແມ່ນບໍ່? ແມ່ນ ອາຫານແຊບ ແລ້ວກະລາຄາກະກັນເອງ. ນີ້ເນາະ ກະຄືດັ່ງທີ່ບອກໄປນັ້ນແຫຼະ ເປັນອີກໜຶ່ງສຽງ ສອງສຽງແຫຼະ ທີ່ວ່າກາຣັນຕີວ່າຮ້ານນີ້ແຊບອີ່ຫຼີ ຕ້ອງມາ. ດຽວເຮົາໄປເຮັດທັອບໄຟວ໌ອີກເນາະ ວ່າຮ້ານໃດຊິຢືນໜຶ່ງໃນ ຄວສ ໄປສູ! ແລະຕອນນີ້ເຮົາກໍມາຮອດຮ້ານທີສອງກັນແລ້ວ. ຕອນນີ້ຈະເປັນຟີລແບບປະມານແບບເປັນເສັ້ນ. ໃຜຊິວ່າມັກກິນເສັ້ນ ຂໍແນະນຳມາຮ້ານນີ້. ຮ້ານນີ້ກໍຊິມີປະມານແບບວ່າ ອັນ ເຂົ້າປຽກ ໝູຕົ້ມ ຕົ້ມຍຳລາຍ ເສັ້ນລ່ອນ ໝີ່ເຫຼືອງ ເຝີງວ ເຂົ້າຊອຍ. ແຕ່ສຳລັບອັນນີ້ເອງ ອັນນີ້ມາກິນເຂົ້າຊອຍນະຈ໊ະ. ນີ້ ຮ້ານຈະເປັນຟີລແບບປະມານແບບເລີກໂຮງຮຽນມາ ແມ່ເຮັດໃຫ້ກິນຊີ້ນະ. ເພື່ອທີ່ແບບວ່າຄິດຮອດແມ່ ຄິດຮອດເອື້ອຍ ກໍມາຮ້ານນີ້. ຮ້ານກໍຊິເປັນເສັ້ນ ຜູ້ໃດແບບເປັນເສັ້ນເປັນເອື້ອຍກໍມາກິນເດີ. ແລະລືມບອກອີກອັນໜຶ່ງ ຢູ່ຮ້ານນີ້ຫັ້ນນາ ບຸບເຟຜັກ ສຸກີ້ກັບບຸບເຟ ຕັກໄດ້ເທົ່າທີ່ກິນໄດ້. ຕັກມາຫຼາຍແລ້ວແມ່ນກິນບໍ່ເບິດລະຖືກດ່ານະຈ໊ະ. ຮ້ານນີ້ຕັກພໍແຕ່ກິນເດີ. ຮ້ານນີ້ອີກອັນໜຶ່ງຈຸດພິເສດກໍຄືໄດ້ບັກຫຼາຍ ຫຼາຍຄືເຈົ້າຂອງຮ້ານຄຽດໃຫ້ຄົນຊື້ນະ ຄິດອອກບໍ່? ຄືແບບຮີບກິນ ຮີບ ລົດຊາດເອົາດີໆ ກໍຄືນຳຜູ້ປຸງຫັ້ນແຫຼະ ໃຜມັກປຸງໃດກໍປຸງ ກໍລົດຊາດແບບເຝີ ເຂົ້າປຽກ ເຂົ້າຊອຍປົກກະຕິເລີຍ. ຄືເວົ້າແຫຼະ ຄືແມ່ເຮັດໃຫ້ ມັກຈັ່ງໃດກໍປຸງຈັ່ງຊັ້ນ. ເຮັດປອມເຮັດປົ່ນກໍມີນະຈ໊ະ. ດຽວໄປກິນເຂົ້າກ່ອນເດີ ແລ້ວຄ່ອຍ ແຕ່ອັນນີ້ນະ ຊິກິນໜ້ອຍດຽວ ນີ້ນະເປັນຄົນແບບບໍ່ຄ່ອຍກິນຫຼາຍ. ໄປກິນກ່ອນ ບອກແລ້ວວ່າຄົນກິນໜ້ອຍ. ນີ້ ຮຽບຮ້ອຍເບິດ ເຮົາຈະໄປຕໍ່ຢູ່ຮ້ານທີສາມກັນເລີຍ ໄປ. ລືມບອກທາງ. ແລ້ວຕອນນີ້ຊິບອກທາງ ແບບທີ່ວ່າ ໂອ້ຍ ຢາກມາກິນ ຄິດຮອດແມ່ຈັ່ງຊີ້ ຍ່າງມາຕາມແຖວຫໍພັກຊາຍແມ່ນບໍ່? ແລ້ວກໍມາແຖວ ອີ່ຫຍັງເກາະ ຫຼັງຄະນະບໍດີ ແລ້ວກໍຍ່າງລົງມາຕາມຫົນທາງເລີຍ ແລ້ວກໍຊິເຈີເປັນຮ້ານແບບອະຫຼູອະຫຼາໝາເຫົ່າໜ້ອຍໜຶ່ງ. ຄັນບໍ່ເຈີກໍຖາມຈ້າ ຖາມທາງເທົ່ານັ້ນ ອັນ ຮ້ານເຂົ້າຊອຍຫຼັງໂຮງຮຽນໄປທາງໃດ? ຮູ້ໝົດ. ໂອເຄ ໄປຮ້ານທີສາມເດີ. ແລ້ວຕອນນີ້ມາຕໍ່ກັນອີກຮ້ານໜຶ່ງນັ້ນເອງນະ. ຮ້ານນີ້ຈະເປັນຮ້ານແບບວ່າ ເປັນຟີລແບບຄິດຫຍັງບໍ່ອອກ ນັ່ງຮຽນຢູ່ແບບອາຈານສອນແລ້ວຢາກນອນຫັ້ນນະ ແລ້ວລັກແບບອາຈານມາກິນຫຍັງຊີ້ ແນະນຳເລີຍຮ້ານນີ້. ກໍຊິເປັນມີແບບວ່າຈືນມັນຝຣັ່ງ ລູກຊີ້ນ ລູກເອີຍ ກໍມີຈັ່ງຊີ້ ກໍສາມາດມາຊື້ໄດ້. ເອື້ອຍ ຕ້ອງ 5,000 ໃຫ້ແດ່ຈອກໜຶ່ງ. ແລ້ວກໍມີຫຼາກຫຼາຍລົດຊາດອີກ ກໍຊິມີລົດຊີສ ລົດສະໄປຊີ ບາບີຄິວກໍມີ ສົ້ມປາໂດ ບໍ່ແມ່ນນະ ສົ້ມປາໂດບໍ່ກ່ຽວ. ມີສາຫຼ່າຍ ດຽວຖ້າແປັບໜຶ່ງເພິ່ນວ່າ. ອັນນີ້ກໍໄດ້ມາແລ້ວເນາະ ສຳລັບມັນຝຣັ່ງລົດຊີສ. ກໍແຊບແຫຼະ ກໍຄືບອກແຫຼະວ່າ ເວລາມາຮຽນເນາະ ແລ້ວແບບວ່າເຫງົານອນຈັ່ງຊີ້ນະ ແບບຢາກ ບໍ່ມີຫຍັງເຮັດ ລັກອາຈານມາກິນຊີ້ນະ ຄວນມາ. ແຕ່ຖ້າອັນນີ້ບໍ່ຮຽນນີ້ກໍຊິບໍ່ຊື້ກິນຫັ້ນນະ ຄືລາວບອກ ແຕ່ວ່າຮຽນກໍຈຶ່ງຊິຊື້ ຄັນບໍ່ຮຽນກະບໍ່ຊື້ ແຕ່ວ່າໃຜມັກກະມາກິນໄດ້ ມັນຝຣັ່ງ. ແລ້ວຕອນນີ້ເຮົາກໍມາຢູ່ເປັນຮ້ານທີສາມກັນຮຽບຮ້ອຍແລ້ວ ນັ້ນກໍຄືຮ້ານດີກາເຟນັ້ນເອງເນາະ. ກໍເປັນອີກວ່າຮ້ານໜຶ່ງທີ່ວ່າແຕກຕ່າງຈາກຮ້ານອາຫານຕາມສັ່ງທົ່ວໄປທີ່ວ່າຢູ່ຕາມໂຮງຮຽນເຮົາ ແຕ່ໃນເລື່ອງຂອງລາຄາກະເປັນລາຄາອາຫານຕາມສັ່ງເລີ່ມຕົ້ນ 15,000 ກີບ. ອັນນີ້ຄິດວ່າໂອເຄໄດ໋ສຳລັບຮ້ານແບບນີ້. ແລ້ວອີກຢ່າງໜຶ່ງ ສຳລັບແບບຜູ້ ຜູ້ບ່າວປີ 4 ທີ່ຈີບຜູ້ສາວປີ 2 ປີ 3 ຈັ່ງຊີ້ເນາະ ແນະນຳມາຮ້ານນີ້ ເພາະດ້ວຍຄວາມທີ່ອາຫຼູອາຫຼາເຕີບ ມີແອມີຫຍັງກະເຂົ້າມາ ອາກາດຮ້ອນຫຍັງຈັ່ງຊີ້ເນາະ ກະກິນເຂົ້າ ມີແອມີເອີຍກະມາເດີ ມາເລີຍ ມາເລີຍ ມາເລີຍ. ນີ້ ແລະຕອນນີ້ອາຫານເຮົາກໍມາເປັນທີ່ຮຽບຮ້ອຍແລ້ວ ນັ້ນກໍຄືໝູຜັດກະທຽມ ແລ້ວກໍຈະມີຜັດໄທເນາະ. ໜ້າຕາອາຫານໂອເຄໄດ໋ ແລ້ວກໍທີ່ສຳຄັນແອເຢັນໆ ແບບອາກາດຮ້ອນໆ ຈະມຸ່ງຈະໄປໃສ ແນະນຳໃຫ້ມານີ້ ແລະກໍທີ່ສຳຄັນຟຣີໄວຟາຍ. ຂໍເຕືອນເດີ ບໍ່ແມ່ນວ່ານັກຮຽນທີ່ແບບວ່າ ໂອ້ຍ ຢູ່ນີ້ຟຣີໄວຟາຍ ມາຫຼິ້ນໄວຟາຍໂຕນໂຮງຮຽນບໍ່ໄດ້ ອາຈານຊິຮ້າຍ. ເຮົາຊິກິນຜັດໄທ. ຢາກຮູ້ແມ່ນບໍ່? ບໍ່ບອກ ມາກິນເອງ. ກະທຽມແຊບ ເປີດມາພີ່ນ້ອງ ໝູນຸ້ມ ໝູນຸ້ມແຫຼະ ແຕ່ກໍມີຄວາມຮູ້ສຶກອີ່ມນະ. ດຽວເບີກໂຕຜູ້ຊ່ວຍດີກວ່າ ຜູ້ຊ່ວຍ ມານີ້. ອັນນີ້ຄືຜູ້ຊ່ວຍເຮົາ ຊ່ວຍລະອຽດ ຊີມ ຊີມໃຫ້ເບິ່ງດູ ມັນຊິດີຫວາ? ດີແຫຼະ ແລ້ວເວົ້າສູ່ຟັງແດ່ວ່າລົດຊາດເປັນຈັ່ງໃດ? ແມ່ລອງເລົ່າໃຫ້ຟັງເບິ່ງດູ. ໂອເຄແຫຼະ ກະໝູຜັດກະທຽມ ມັນຈະມີກິ່ນຂອງກະທຽມ ແລ້ວກະພິກໄທ. ບໍ່ມີກິ່ນຂອງໝູຕິ? ມີກິ່ນຂອງໝູເນາະໜ້ອຍໜຶ່ງ ແຕ່ເປັນກິ່ນທີ່ຫອມເນາະ ເປັນໝູທີ່ແບບບໍ່ຄາວ. ດຽວຊີມອັນນີ້ກ່ອນ. ແລ້ວຕອນນີ້ເຮົາກໍມາຮອດຕູ້ກະແລັມແລ້ວ. ຢູ່ນີ້ມັນກໍຊິມີສອງລາຄາ ມັນກໍຊິມີ 10,000 ແລ້ວກໍມີ 6,000 ນັ້ນເອງເນາະ. ແລ້ວກໍດຽວເຮົາມາສັ່ງດີກວ່າ ເອົາ ກໍເປັນອີກໜຶ່ງສິ່ງທີ່ວ່າປິດທ້າຍໃນການກິນເຂົ້າໄດ້ດີເລີຍແຫຼະ. ສົມມຸດຫຼັງຈາກທີ່ກິນເຂົ້າແລ້ວ ແລ້ວກໍມາກິນກະແລັມ ໂອເຄເລີຍ. ຮ້ານນີ້ກໍເປັນອີກຮ້ານໜຶ່ງທີ່ວ່າຕ້ອງມາເດີ. ແລ້ວຕອນນີ້ເຮົາຈະມາຮ້ານປິດທ້າຍ ຕອນນີ້ເປັນຮ້ານແຖມລະກັນເນາະ. ອັນນີ້ຈະເປັນຮ້ານແບບວ່າຟີລແບບນ້ຳປັ່ນນ້ຳເອີຍເນາະ. ແລ້ວກໍທີ່ສຳຄັນຮ້ານນີ້ລາຄານະ ຖືກວ່າແທ້ໃດ ລາຄາຖືກອີ່ຫຼີ. ແລ້ວຕອນນີ້ຈະຢູ່ນອກໂຮງຮຽນໜ້ອຍໜຶ່ງ ບາງຄົນອາດຈະແບບວ່າ ໂອ້ຍ ຢູ່ໃນຮ້ານໂຮງຮຽນອາດຈະເບື່ອອາດຈະເອີຍ ມາຮ້ານນອກໂຮງຮຽນຈ້າ ຂ້າມທາງຂ້າມເອີຍ. ແລ້ວເຮົາກໍຊິມາຖາມແມ່ຄ້າເນາະວ່າ ຢູ່ຮ້ານນີ້ມີຫຍັງແດ່. ຢາກໃຫ້ແນະນຳແດ່ວ່າຢູ່ຮ້ານຂອງເຮົາເນາະມີຫຍັງແດ່ຊີ້ນະ ແບບເມນູທີ່ມາແລ້ວກໍຕ້ອງໄດ້ກິນຊີ້ນະ. ອໍ ອັນນີ້ມັນກໍແລ້ວແຕ່ລູກຄ້າ ລູກຄ້າຢາກກິນຫຍັງ. ລູກຄ້າຢາກກິນຫຍັງບໍ? ເມນູ ໂດຍ ມີຟີລແບບປະມານປັ່ນໝາກໄມ້ໝາກເອີຍເນາະ ແລ້ວກໍຍັງຊິມີພວກ ຖາມແທ້ 5,000 ຫວາ? ໂອ້ຍ ດຽວຊິມາອັບເດດອີກ ຖາມແມ່ຄ້າເມື່ອກີ້ ຈ້າ ຕ້ອງມາຮ້ານນີ້ຈ້າ. ຮ້ານລານແກ້ວ ໄປບໍ່ຖືກ ມາບໍ່ຮອດກະໂທ 020546346 ເດີ. ເອົາເປັນວ່າມື້ນີ້ນີ້ນະ ອີ່ມແຮງ ຄົນບ້າຫຍັງກິນນ້ຳສອງຈອກ ຄົນບ້າຫຍັງກິນນ້ຳສອງຈອກ ເບົາຫວານເບົາເອີຍກໍເລີ່ມຖາມຫາແລ້ວ. ເມືອລະແມ່ສູ ບາຍ. ແລະນີ້ກໍເປັນທີ່ສຳເລັດເສັດສິ້ນຮຽບຮ້ອຍແລ້ວເນາະ ໃນການທີ່ວ່າແນະນຳຮ້ານອາຫານທີ່ວ່າຢູ່ໃນ ຄວສ ຂອງພວກເຮົານັ້ນແຫຼະເນາະ. ແລ້ວກໍມາປິດທ້າຍຮ້ານນີ້ແຫຼະ ຄືດັ່ງທີ່ບອກກັນໄປ ໃຜທີ່ວ່າມັກກິນອາຫານປະເພດໃດ ກໍສາມາດໄປຕາມຮ້ານທີ່ເຮົາແນະນຳໄດ້ ວ່າຈະເປັນເຂົ້າ ເປັນເສັ້ນ ເປັນຕຳ ເປັນເອີຫຍັງຕ່າງໆ ກໍສາມາດໄປໄດ້. ເອົາເປັນວ່າ EP ໜ້າເຮົາຊິພາໄປກິນອີ່ຫຍັງ ແລ້ວກໍຄ່ອຍມາຕິດຕາມ. ແຕ່ວ່າມື້ນີ້ຫັ້ນນະ ໄປແລ້ວ ເພາະວ່າອີ່ມແຮງ. ຢ່າລືມຕິດຕາມແຊບຊອຍແດ່ເດີ້.